ເຮໂລ ສະບາຍດີທຸກຄົນ. ມື້ວານນີ້ຕອນແລງກໍຟ້າລົມແຮງໆ ດີໃຈໝົດວ່າຝົນຊິຕົກ. ບາດສຸດທ້າຍກໍມິດຈີ່ຫຼີຄືເກົ່າ ບໍ່ຕົກບໍ່ເອີຍອີ່ຫຍັງ. ນຶກວ່າຊິຕົກໃຫ້ເຢັນຊຸ່ມຊ່ຳແດ່ຈັກໜ່ອຍ, ແຕ່ສຸດທ້າຍກໍຮ້ອນອົບເອົ້າຄືເກົ່ານີ້ແຫຼະ ບ້ານແມ່ແກ້ວນະ. ກຽມເຄື່ອງອອກມາວ່າຊິເຮັດແຈ່ວປາແກ້ວແຕ່ມື້ວານນີ້, ພໍດີຟ້າລົມມາກໍເລີຍຮຸບເຂົ້າໄປໄວ້ຄືນ, ຈົນວ່າເຊົ້າຂອງມື້ໃໝ່ເນາະ ກໍຈຶ່ງໄດ້ກະໄດ້ກຽມເອົາອອກມາເຮັດອີກ. ເພາະວ່າຄຶດຢາກກິນເມນູນີ້ໄດ້ຫຼາຍມື້ຫຼາຍວັນ ແລະ ຄຶດຮ່ອມໆຢູ່, ຈົນວ່າມາຮອດມື້ນີ້ຈຶ່ງມີໂອກາດມີເວລາໄດ້ເອົາອອກມາເຮັດກິນເນາະ. ແລະ ສຳລັບໃນການເຮັດເມນູນີ້ ກ່ອນອື່ນແມ່ແກ້ວກໍຈະນຳເອົາບັກເຜັດແຫ້ງເນາະ ມາໃສ່ໝໍ້ເພື່ອຂົ້ວກ່ອນ. ສຳລັບໄຟໃນການຂົ້ວເນາະ ກໍຈະເຮັດໄຟອ່ອນໆ ຄ່ອຍໆຂົ້ວໄປ, ຂົ້ວໄປຈົນກະວ່າບັກເຜັດມັນເລີ່ມສຸກເລີ່ມກອບດີໆພຸ້ນແຫຼະເນາະ, ແລ້ວກໍນຳມາໃສ່ຄົກ ເພື່ອຈະຕຳຕອນທີ່ມັນຍັງຮ້ອນໆຢູ່ ມັນຈຶ່ງແຫຼກດີ. ຫຼັງຈາກນັ້ນກໍຕາມດ້ວຍການໃສ່ເຄື່ອງປຸງລົດລົງໄປ, ສ່ວນເຄື່ອງປຸງເນາະ ກໍຈະໃສ່ແຕ່ເກືອກັບແປ້ງນົວ ແລ້ວກໍຢາ. ໄລຍະທີ່ຕຳໝາກເຜັດເນາະ ເພື່ອບໍ່ເປັນການເສຍເວລາ ແມ່ແກ້ວກໍຈະນຳປາແກ້ວມາລົງໝໍ້ເພື່ອຂົ້ວໄປຕໍ່ອີກ, ກໍຈະຕຳໄປນຳ ແລ້ວກໍໝັ່ນຄົນໝໍ້ໄປນຳ ເຮັດພ້ອມໆກັນໄປເລີຍເນາະ, ເພື່ອວ່າເວລາທີ່ເຮົາຕຳໝາກເຜັດແຫຼກ ປາແກ້ວຂອງເຮົາກໍສຸກພໍດີຫັ້ນນາ. ຂົ້ວປາແກ້ວພໍເລີ່ມເປັນສີເຫຼືອງທອງແບບນີ້ກໍຖືວ່າໄດ້ແລ້ວເນາະ. ພໍຂົ້ວປາແກ້ວເລີ່ມສຸກເນາະ ໝາກເຜັດທີ່ຕຳກໍແຫຼກພໍດີ, ນຳປາແກ້ວມາລົງໃສ່ຄົກ ແລ້ວກໍທຳການຕຳໄປຕໍ່ໄດ້ເລີຍບາດນີ້. ສຳລັບໃນການເຮັດແຈ່ວປາແກ້ວມື້ນີ້ເນາະ ແມ່ນແມ່ແກ້ວຈະເຮັດຈຳນວນຫຼາຍ ເພື່ອຈະເກັບໄວ້ກິນດົນ. ເພາະສະນັ້ນແມ່ແກ້ວຈະບໍ່ໄດ້ໃສ່ເຄື່ອງຫອມລົງໄປຫຼາຍ ເຊັ່ນ ຫົວຜັກບົ່ວ ຫົວຜັກທຽມ ກໍຈະບໍ່ໄດ້ໃສ່ລົງໄປເລີຍເນາະ, ເພາະວ່າແມ່ແກ້ວຈະເຮັດແຈ່ວແບບຜົງເອົາ ຈຶ່ງເກັບໄວ້ກິນຍາວນານໄດ້. ຖ້າໃສ່ເຄື່ອງພວກນັ້ນລົງໄປເນາະ ຈະເຮັດໃຫ້ແຈ່ວມັນປຽກ ແລະ ອາຍຸໃນການເກັບຮັກສາເນາະ ກໍຈະເກັບໄວ້ບໍ່ດົນນານໄດ້ແບບຜົງແບບນີ້. ຖ້າເຮົາເຮັດແຈ່ວແບບຜົງໆແບບນີ້ເນາະ ເວລາທີ່ຕຳແລ້ວກໍນຳໄປໃສ່ກະປຸກ ກໍຖືວ່າເກັບຮັກສາໄວ້ກິນຍາວນານເປັນຫຼາຍເດືອນເລີຍແຫຼະ. ແຈ່ວປາແກ້ວທີ່ຕຳໄວ້ເປັນຜົງໆແບບນີ້ ເວລາທີ່ເຮົາຈະນຳໄປກິນກໍຖືວ່າສະດວກສະບາຍເລີຍແຫຼະ. ບໍ່ວ່າຈະກິນກັບເຂົ້າຈ້າວ ຫຼື ກິນກັບເຂົ້າໜຽວກໍແຊບຄືກັນ. ເວລາທີ່ຫຸງເຂົ້າຈ້າວມາ ຕັກໃສ່ຈານຮ້ອນໆໃໝ່ໆ ແລ້ວກໍນຳແຈ່ວປາແກ້ວນີ້ມາໂຮຍໃສ່ ພ້ອມກິນກັບລວກຜັກຫຼາຍໆຢ່າງ ກໍຖືວ່າເຂົ້າກັນສຸດໆເລີຍແຫຼະ. ຫຼືວ່າມື້ໃດທີ່ຄຶດຢາກກິນແບບປົ່ນ ແຄ່ຕົ້ມນ້ຳປາແດກ ແລ້ວກໍຈີ່ຫົວຜັກບົ່ວຜັກທຽມມາຕຳໃສ່ ຊອຍຫອມປ້ອມຫອມບົ່ວໂຮຍລົງໄປອີກໜ້ອຍໜຶ່ງ ກໍຖືວ່າແຊບຄືກັນເນາະ. ແລະ ມື້ໜ້າຖ້າມີເວລາ ແມ່ແກ້ວຈະມາເຮັດໃຫ້ເບິ່ງເນາະ ວ່າແຈ່ວປາແກ້ວເປັນຜົງໆແບບນີ້ຈະນຳໄປເຮັດປົ່ນຈັ່ງໃດ. ສຳລັບແມ່ແກ້ວຫັ້ນມັກກິນເນາະ ບໍ່ວ່າຈະເປັນແບບຜົງ ຫຼືວ່າເປັນແບບປຽກ ຫຼືວ່າຈະເຮັດເປັນແບບປົ່ນ ກໍຖືວ່າມັກທຸກເມນູເລີຍ ສຳລັບປາແກ້ວນີ້ນະ. ແຕ່ສຳລັບມື້ນີ້ຫັ້ນ ແມ່ແກ້ວຈະນຳມາກິນກັບເຂົ້າໜຽວກັບລວກຜັກ ກໍຄືນຳເຂົ້າໜຽວລົງໄປຈ້ຳແບບນີ້ແຫຼະທຸກຄົນ ແລ້ວກໍມາກິນເລີຍ ກໍຖືວ່າແຊບໄດ໋ນີ້ ເຮັດແບບນີ້ກິນກໍໄດ້. ເປັນຈັ່ງໃດທຸກຄົນ ສຳລັບເມນູແຈ່ວປາແກ້ວຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າໜຽວຈ້ຳແຈ່ວປາແກ້ວແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.